ໂອເຄ ສະບາຍດີ ສະບາຍດີທຸກຄົນ ແລ້ວກະສະບາຍດີຜູ້ທີ່ວ່າມັກຮັກໃນການຫາເງິນທາງອອນລາຍ ຜ່ານໂທລະສັບ ຫຼືວ່າຜ່ານມືຖືເນາະ. ສຳລັບມື້ນີ້ ສຳລັບຄລິບນີ້ ຂ້ອຍຈະມາເຮັດຄລິບກ່ຽວກັບການຝາກເງິນ ຫຼືວ່າຝາກເງິນເພື່ອວ່າຈະເຂົ້າເຮັດພາລະກິດ ຫຼືວ່າເຮັດໃນການລົງທຶນຜ່ານແອັບ ຜ່ານບໍລິສັດ LBMA ເນາະ ຈະເຮັດກ່ຽວກັບການຊື້ຂາຍທອງຄຳເນາະ ຫຼືວ່າຕະຫຼາດຫຸ້ນ. ກ່ອນອື່ນໃຫ້ເຮົາສະໝັກ ຫຼືວ່າຢືນຢັນຕົວຕົນໃຫ້ສຳເລັດເນາະ ຄືຈະເປັນໃນ EP ທີ 1 ແລ້ວກະ EP ທີ 2 ເນາະ. ເມື່ອວ່າເຮົາຈະເຂົ້າໃນ EP ທີ 3 ເຮົາກໍຕ້ອງເຮັດຜ່ານສອງຂໍ້ນີ້ ຜ່ານສອງ EP ຫຼືວ່າຜ່ານສອງວິດີໂອນະ ໃນການສະໝັກ ແລ້ວກະຢືນຢັນຕົວຕົນເນາະ. ເມື່ອວ່າເຮົາສະໝັກ ແລະ ຢືນຢັນຕົວຕົນສຳເລັດແລ້ວ ເຮົາຢາກຝາກເງິນນະ ເຮົາກໍນີ້ ຕິກບ່ອນຝ່າຍບໍລິການນີ້ ຝ່າຍບໍລິການແລ້ວ ເຮົາຈະຂຽນວ່າ ຂໍເລກບັນຊີເຕີມເງິນ. ພ້ອມຂັ້ນຕ່ຳໃນການລົງທຶນເນາະ. ພ້ອມຂັ້ນຕ່ຳໃນການລົງທຶນເທົ່າໃດນະ ເຮົາຈະຂຽນແບບນີ້. ເຮົາຈະລໍຖ້າແອັດມິນຕອບ. ມັນຂຽນວ່າ ສະບາຍດີ ໃນການເຕີມ LBMA ເນາະ ແມ່ນ 300,000 ກີບ. ແມ່ນມີແຕ່ໃຫ້ເຮົາແຄັບເລກບັນຊີຕົວນີ້ເນາະ. ເກັບເລກບັນຊີແລ້ວເຂົ້າໄປໂອນໃນບັນຊີຂອງເຮົາ. ເມື່ອວ່າເຮົາໂອນເງິນສຳເລັດແລ້ວເນາະ ເຮົາກໍກົດເຂົ້າບ່ອນສູນເຕີມເງິນນີ້ ສູນເຕີມເງິນ ແລ້ວເຮົາກໍໃສ່ຈຳນວນເງິນເນາະ ຈຳນວນເງິນທີ່ເຮົາໂອນ. ເຮົາແນບບິນກ່ອນເນາະ ເຮົາແນບບິນກ່ອນເພື່ອວ່າສະດວກເນາະ ເຮົາຈະເຫັນຈຳນວນເງິນຂອງຕົວເອງ. ແລ້ວເຮົາຈະໃສ່ຈຳນວນເງິນທີ່ເຮົາເຕີມເນາະ ຕົວຢ່າງຂ້ອຍເອງເຕີມ 300,000 ເນາະ. ແລ້ວກະຫ້ອງທີສອງແມ່ນວ່າໃສ່ຕົວເລກເນາະ ແປດຕົວເລກທາງໃບບິນຂອງເຮົາເນາະ. ຕົວຢ່າງຂອງຂ້ອຍນີ້ມັນຈະມີທາງທ້າຍເນາະ ເຮົາຈະນັບເອົາສະເພາະແຕ່ຕົວເລກ ເອົາຕົວນີ້ເນາະ 26072 26072 ແລ້ວກະ 7006 7006. ຂອງຂ້ອຍໃສ່ເກົ້າກໍໄດ້ ຄັນວ່າຢາກໄດ້ແປດ ເຮົາກໍຕ້ອງລົບ ໃສ່ເກົ້າ ແລ້ວຈາກນັ້ນກົດສົ່ງ. ມັນວ່າໃຫ້ແປດຕົວເລກ ມີແຕ່ລົບຕົວເລກສອງນັ້ນ ຈາກນັ້ນກໍກົດສົ່ງເລີຍນະ. ໂອເຄ ຖືວ່າສຳເລັດໃນການເຕີມເງິນເນາະ. ສຳເລັດໃນການເຕີມເງິນ. ສຳລັບວິທີເຕີມເງິນແລ້ວກະຊິມີປະມານນີ້ເນາະ ໃນການເຕີມເງິນເຂົ້າໃນແອັບ ຫຼືວ່າໃນຂອງບໍລິສັດນີ້ ເພື່ອວ່າເຮົາຈະສ້າງກຳໄລໃນການເຮັດກ່ຽວກັບການຊື້ຂາຍເນາະ ຊື້ຂາຍ ຫຼືວ່າການຊື້ຂາຍທອງຄຳນີ້. ສຳລັບຄລິບນີ້ກະຊິມີປະມານນີ້ເນາະ ໃນການຝາກເງິນ ຫຼືວ່າໃນການຝາກເງິນ ຫຼືວ່າເວົ້າງ່າຍໆເນາະ. ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຝາກໃຫ້ທຸກຄົນກົດໄລ້ ກົດແຊ ກົດຕິດຕາມ ເພື່ອວ່າບໍ່ໃຫ້ພາດໃນຄລິບຕໍ່ໆ.